ສະບາຍດີທຸກຄົນ, ມື້ນີ້ກະມາພົບມາພໍ້ກັນຄືເກົ່າກັບຊ່ອງປະໄກສອນ. ມື້ນີ້ເຮົາກະຊິມາອັບເດດອັດຕາແລກປ່ຽນເງິນໃຫ້ທຸກຄົນໄດ້ຮູ້ກັນ. ກະຫຼາຍຄົນກະອາດຊິຖ້າເບິ່ງຢູ່ເນາະທຸກຄົນເນາະ, ເພາະວ່າມື້ນີ້ເລດທະນາຄານເຂົາຮັບແລກກັນເທົ່າໃດ. ກະພົບກັນເປັນປະຈຳເນາະທຸກຄົນເນາະ, ຜູ້ໃດມາເບິ່ງໃໝ່ ຍັງບໍ່ໄດ້ກົດຕິດຕາມ ກະຝາກທຸກຄົນກົດຕິດຕາມເດີທຸກຄົນເດີ. ເຮົາກະຊິຫາຂໍ້ມູນດີໆມາລົງໃຫ້ທຸກຄົນໄດ້ຮູ້ກັນຊຸມື້ເນາະ, ບໍ່ວ່າຊິເປັນເລດທະນາຄານ ຫຼືວ່າເລດເງິນສາກົນນັ້ນເອງນະທຸກຄົນ. ສ່ວນເລດສາກົນ ດຽວມື້ແລງເຮົາກໍຊິມາອັບເດດທຸກຄົນຟັງອີກເທື່ອໜຶ່ງ, ກໍຢ່າລືມກົດຕິດຕາມໄວ້ເດີທຸກຄົນເດີ. ເຮົາຊິໃຫ້ເບິ່ງສຳລັບເລດທະນາຄານການຄ້າກ່ອນນະທຸກຄົນເນາະ. ເງິນໂດລາຮັບແລກຢູ່ 21,369 ກີບຕໍ່ 1 ໂດລາ. ລາຄາຂາຍອອກຢູ່ທີ່ 21,640 ກີບຕໍ່ 1 ໂດລາ. ສ່ວນເງິນບາດເນາະ, ສຳລັບທະນາຄານການຄ້າມື້ນີ້ຮັບແລກຢູ່ 627.44 ກີບຕໍ່ 1 ບາດ. ລາຄາຂາຍອອກຢູ່ທີ່ 639.95 ກີບຕໍ່ 1 ບາດນັ້ນເອງ. ອັນນີ້ກໍຄືເລດຂອງທະນາຄານການຄ້າ ກໍຊິປະມານນີ້ນະທຸກຄົນ. ມາເບິ່ງທະນາຄານອິຊິດາເນາະ, ສຳລັບເງິນໂດລາຮັບແລກຢູ່ 21,432 ກີບຕໍ່ 1 ໂດລານັ້ນເອງທຸກຄົນ. ສ່ວນລາຄາຂາຍອອກສຳລັບເງິນໂດລາເນາະ ຢູ່ທີ່ 21,789 ກີບຕໍ່ 1 ໂດລານັ້ນເອງເນາະ. ອັນນີ້ກໍຄືເລດຂອງທະນາຄານອິຊິດາ ກໍຊິປະມານນີ້ເນາະ ສຳລັບເງິນໂດລາ. ມາເບິ່ງເງິນບາດເນາະ, ມື້ນີ້ສຳລັບທະນາຄານອິຊິດາຮັບແລກຢູ່ 631.11 ກີບຕໍ່ 1 ບາດ. ລາຄາຂາຍອອກຢູ່ທີ່ 638.45 ກີບຕໍ່ 1 ບາດນັ້ນເອງ. ຢ່າງເຊັ່ນ ຖ້າທຸກຄົນໄປແລກເນາະ ມື້ນີ້ສຳລັບເລດຂອງທະນາຄານເນາະ, ທະນາຄານການຄ້ານີ້ໃຫ້ຢູ່ ຖ້າເປັນເງິນ ຖ້າ 1,000 ບາດ ກໍຊິແລກໄດ້ຢູ່ 627,000 ກີບຕໍ່ 1,000 ບາດ. ສ່ວນທະນາຄານອິຊິດາໃຫ້ຢູ່ທີ່ 631,000 ກີບຕໍ່ 1,000 ບາດ. ອັນນີ້ກໍຄືເລດຂອງສອງທະນາຄານ ກໍຖືວ່າບໍ່ເທົ່າກັນທຸກຄົນເນາະ. ເຮົາກໍມາອັບເດດປະມານນີ້ເດີທຸກຄົນເດີເນາະ. ສ່ວນເລດສາກົນ ດຽວມື້ແລງເຮົາຊິມາອັບເດດທຸກຄົນຟັງອີກເທື່ອໜຶ່ງ, ກໍຢ່າລືມກົດຕິດຕາມໄວ້ທຸກຄົນເດີເນາະ. ມີຂໍ້ມູນຫຍັງດີໆ ເຮົາກໍຊິເອົາມາລົງໃຫ້ທຸກຄົນໄດ້ຮູ້ກັນຊຸມື້, ແລ້ວກໍພົບກັນເປັນປະຈຳ ບໍ່ວ່າຊິເປັນຕອນເຊົ້າ ຫຼືວ່າຕອນແລງນັ້ນເອງທຸກຄົນ. ເຈີກັນຄລິບໜ້າທຸກຄົນເດີ, ສະບາຍດີ.